ຊີ້ນໝູນີ້ ກາມຂາມັນ ກິນໜຶ້ງໃສ່ເຂົ້າໜຽວເລີຍນີ້ ຊອຍເປັນຕອນ ມັນຈຶ່ງຄ່ອຍບໍ່ໄດ້ເຮັດຫຼາຍເທື່ອເນາະ. ໂອ້ ຊີ້ນສົດແດງໆ ກາມຄາໂຕມັນນະ ເຮັດກິນແບບສຸກເສີນກ່ອນເວີຍ. 1 ກິໂລເດ້ ອັນນີ້ເຫັນວ່າເປັນຈັ່ງຊີ້ນີ້ ພໍດີ 1 ແສນ. ຕ້ອນຮັບຄວາມໂຊກດີນຳກັນເດີ ຂໍໃຫ້ລ່ຳລວຍ ຊັບສິນເງິນທອງ ໄປພ້ອມກັນເລີຍບັດນີ້. ຈີ່ບ່າຍເຂົ້າກິນແຊບໆ ລອງກັນ.